ສຸກສະບາຍດີ ພີ່ໆນ້ອງໆ ໄດ້ມາຮອດບ່ອນພໍ່ແມ່ປະຊາຊົນເພິ່ນເນາະ ເພິ່ນນີ້ລະ ມາເຝົ້າຮົ້ວເຝົ້າສວນເພິ່ນ ຫາເງິນຫາຄຳ ເຮັດຖານເຮັດພື້ນນີ້ລະ. ລະຢາກຖາມເຈົ້າວ່າ ຕະກີ້ນະມັນມີຫຍັງຢູ່ສັນພູຄະນາ ມີຮູບເຕົ່າບໍ່? ມີຮູບເຕົ່າ. ຮູບເຕົ່າໃຫຍ່ບໍ່? ໃຫຍ່ແຫຼະ. ໂອ້ ມີແທ່ງມີຖານເຈື່ອແລ້ວ ໂອ້ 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 ມັນຍັງເຫັນປານນີ້. ພໍ ບາດນີ້ລະ ມີຫູມີຕາບໍ່? ໂດຍ ນີ້ໆໆ ມື່ນປະຕາຍຈັ່ງພຸ້ນ. ໂອ້ຍ ລະເປັນອອງເປັນຫຍັງຄັກແນ່? ຄັກແນ່ແຫຼະ. ມີຫົວ? ມີຫົວ ມີຫູ ມີຕາ ເຈື່ອແຫຼະ. ລະມີຄົນມາລັກເອົາແລ້ວຫົວມັນເນາະ. ຫົວມັນລະເພິ່ນເຂົາເຄາະເອົາແລ້ວ. ໂອ້ ຊິມີແນວແລ້ວຫາເນາະ ເຂົາຊິເອົາໄປພິສັງໄປສູດເລກບໍ່? ຈັກແລ້ວ ເຂົາກໍເອົາເມືອເຂົາເມືອງເຂົາພຸ້ນແຫຼະ ຈຸຄົນຈີນເນາະ. ແຕ່ຄາວຕະກີ້ແຕ່ກ່ອນພຸ້ນ ໄມ້ນີ້ບໍ່? ຕອນເຂົາດຸດປ່ານີ້ແຫຼະ. ໃໝ່ໆນີ້ນະ ຂອງເຮົານີ້ເນາະ. ໂອ້ຍ ຕອນໃໝ່ໆນີ້ແຫຼະນີ້. ໂດຍ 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 ພູຄະນາແຕ່ເຮົານີ້ແຫຼະ. ກໍດຽວວ່າມັນມີຫົວມີຫາງຢູ່ ແລ້ວໄປຖ່າຍທຳເອົາ ແລ້ວໃຫ້ທ່ານຜູ້ຊົມມາ ແລ້ວກໍມາຖ່າຍມາຊົມມາເບິ່ງ ລາງເທື່ອມັນກໍຈະເລີນ ເພິ່ນເຮັດຖະໜົນຫົນທາງເຂົ້າໄປ. ໂຕກໍລຸນອ້າຍເອີຍ ເຮັດຈັ່ງໃດກະ. ເຂົາເວົ້າວ່າອັນນີ້ລະ ມັນມີຫຼາຍບ່ອນ ວ່າມັນມີຖ້ຳເຢັນ ຖ້ຳເສືອ ຖ້ຳປີສັງ ເຮົາລະບໍ່ຮູ້ເຮົາ. ຖ້ຳເຢັນກໍຍ່າງໄປຫັ້ນກໍຮ້ອນ ແລ້ວກໍໄປຫັ້ນແລ້ວກໍມີແທ້ ກໍຖ້ຳເສືອ. ແລ້ວຕໍ່ໄປຖ້ຳເຢັນ ແລ້ວກໍຖ້ຳເສືອຢູ່ນັ້ນ ແລ້ວກໍມີຮູບອັນພະຍານາກຫັ້ນ ບ່ອນປາກຖ້ຳອອກໄປລອຍໄປຫັ້ນນະ. ໂອ້ ໂດຍ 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 ໄປໄດ້ປະລາໄປແລ້ວ ໄປກໍໄດ້ເງິນ. ຄັນຫຼາຍເທື່ອລະ ບັດຈະວ່າງລະ ເຮົາຊິມາສູ້ ບໍ່ແມ່ນດອກ ໄປເຮົາຜູ້ດຽວລະ ມີຫຼາຍຄົນ ຫຼາຍຄົນມາ ເຈົ້າພານຳທາງໄປໄດ້ບໍ່? ຢ້ານຊິບໍ່ໄດ້ວ່າງນີ້ແຫຼະ ຊິໄດ້ໄປໄທ ກໍມາ ໂອ້ ເອົາ ໄປໄກແທ້. ປາດ ແຕ່ໄປຫາເງິນຢູ່ພຸ້ນ. ເຂົາຢູ່ໄປໄທຢູ່ ໄປຢູ່ນຳລູກ. ໄປຢູ່ນຳລູກ. ໂດຍ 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 ໂອ້ ມັນຕ້ອງມີ ມັນຕ້ອງມີຜູ້ຮູ້ຜູ້ອັນໃດພາໄປ ມັນຈະຮູ້ຈັກເນາະ ຈະຮູ້ໄດ້ບ່ອນນັ້ນ. ຄືເຮົາໄປນີ້ມັນກໍບໍ່ເຫັນແລ້ວ ໄປມັນກວ້າງມັນຍາວເລີຍ. ເຮົາຍັງບໍ່ໄດ້ ໄປ ໄປມາ ມາຕອນເຊົ້າ ຈັກຕອນເຊົ້າ ໂດຍ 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 ສຳຄັນວ່າຄາລະ ທັກທາຍສະບາຍດີ ພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະເປັນພາບບັນຍາກາດຍາມແລງເດີ ລາວ 4 ໂມງເນາະ ທາງພໍ່ບ້ານພໍ່ເລົ່າລະກຳລັງເດີນທາງເນາະ ຂັບລົດມໍເຕີໄຊເດີນທາງໄປ ຊິໄປຊອກເບິ່ງ ເພິ່ນເວົ້າວ່າມີປະຊາຊົນຜູ້ໜຶ່ງເນາະ ມີປະຊາຊົນຜູ້ໜຶ່ງເວົ້າວ່າເພິ່ນເຫັນວັດຮ້າງ ວັດຮ້າງ ວັດຕະກີ້ແຕ່ເກົ່າກ່ອນລະມັນຢູ່ຊິໃດ ແຕ່ວ່າພໍ່ບ້ານພໍ່ລອດກໍເຄີຍໄປຫຼາຍເທື່ອຢູ່ເນາະ ແຕ່ວ່າບໍ່ເຫັນ. ມື້ນີ້ລະຊິໄປຊອກຫາປະຊາຊົນຜູ້ເຫັນຜູ້ເວົ້າວ່າມີວັດຫັ້ນລະເນາະ ລະຢາກໄປຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນ. ກຳລັງເດີນທາງໄປເດີ ຕິດຕາມພໍ່ບ້ານພໍ່ລອດວ່າຊິເຫັນຫຼືບໍ່. ແຕ່ວ່າກາງຄືນກໍນອນຢູ່ນີ້ເນາະ ນອນນີ້ແຫຼະ ພຸ້ນທາດນີ້ແຫຼະ. ຄັນເມືອນອນເຮືອນມັນພັດ ຢ່າງເທື່ອຢ້ານໄຟມັນໄໝ້ກາງຄືນເນາະ ໄໝ້ກາງຄືນເດ້. ໄມ້ຊື້ເອົາບໍ່ ຫຼືຫາບາດນະ? ຊື້ກໍແມ່ນ ຫາກໍແມ່ນ. ຫາຕັດເອົາໄມ້ຈິງປົນນຳເນາະ. ເຮົາຄວັດເຕົາໜຶ່ງລະໄດ້ຈັກເປົາ? ໂອ້ຍ ຕາມລຸງເອີຍ 10 ໜຶ່ງ 20 ຫຼື 20 ປາຍ ໄມ້ນີ້ອີງຕາມ ໄມ້ໝົດກໍໄດ້. ດຽວນີ້ຂາຍເປົາໜຶ່ງເທົ່າໃດ? 30 ບໍ່? 25 30 ເປົາລະ 20 ພັນກໍໄດ້. ຂາຍຜູ້ລະ 25 30. ເຮົາຂຶ້ນພູຄະນາກ່ອນເດີ. ເອົາໄປ ໄປ ຂອບໃຈ ຂອບໃຈ. ກຳລັງຊິຍ່າງຕາກແດດຍ່າງຂຶ້ນນັ້ນ ທ່ານຜູ້ຊົມເອີຍ ຕາກແດດຍ່າງຂຶ້ນສັນພູຄະນາ. ຄ່ຳແລ້ວ ຄ່ຳແລ້ວ. ໄດ້ຍິນເພິ່ນວ່າ ເພິ່ນເຫັນຖ້ຳວ່າເນາະ ຖ້ຳເສືອບໍ ຖ້ຳເຢັນ. ນີ້ລະກຳລັງພາເດີນພາດົງພາປ່າໄປເນາະ. ເອົາ ຕາມພໍ່ບ້ານພາເລາະໄປເລີຍວ່າມັນຊິມີອັນໃດເປັນໜ້າປະທັບໃຈເນາະ. ເອົາ ກຳລັງມົນດົງມົນປ່າໄປ ທ່ານຜູ້ຊົມເອີຍ. ຫາກໄຄຢູ່ມື້ນີ້ ບໍ່ຢ້ານຫຼົງປ່າປານໃດ ເພາະວ່າໄດ້ມີພໍ່ແມ່ປະຊາຊົນເນາະ ຮ້ອງຫາເພິ່ນ ໃຫ້ເພິ່ນນຳທາງ ໄດ້ຜູ້ນຳທາງໃຫ້ຜູ້ໜຶ່ງ. ນີ້ເດ້ ເພິ່ນກຳລັງພາຂຶ້ນຖ້ຳຢູ່ນະ. ກະລູກຫຼານນີ້ລະ ຈ້າງເພິ່ນ ບໍ່ແມ່ນຈ້າງ ຫາເພິ່ນ ໃຫ້ເພິ່ນພາຂຶ້ນ ເພິ່ນຜູ້ຮູ້ຈັກ. ນີ້ລະ ຊິເລີ່ມຂຶ້ນແລ້ວເດີ. ໂອເຄ ໂອເຄ ສູງເນາະ ສູງເນາະ. ໄດ້ໝູ່ຜູ້ໜຶ່ງ ເພິ່ນຊິນເຄີຍຢູ່ແຖວນີ້. ເອົາ ໄດ້ມາຮອດແລ້ວເດີທ່ານຜູ້ຊົມເດີ. ໄດ້ມາຮອດລະ ນີ້ເດ້ ນີ້ຈະລາຍ ສັນພູ ສັນພູ ສັນພູ. ແຕ່ທາງນາຍທາງເພິ່ນເນາະ ເພິ່ນກຳລັງຮ້ອງໄປທາງໜ້າພຸ້ນ ຍັງບໍ່ຮອດຈຸດທີ່ໝາຍເດີ. ຮະ ໄດ້ມາຮອດມາເຖິງແລ້ວເດີ. ເອົາ ສາທຸ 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 ສາທຸ. ເຈົ້າທີ່ເຈົ້າທານ ເຈົ້າດິນເຈົ້າຮູ ເຈົ້າຫ້ວຍເຈົ້າຮ່ອງເນາະ ເຈົ້າຖ້ຳເຈົ້າເຫວ ລູກຫຼານມາມື້ນີ້ລະ ບໍ່ໄດ້ມີແນວຄິດໃຈຂະບົດຄົດລ້ຽວເດີ. ບໍ່ໄດ້ມາວ່າຢາກມາຫາວັດຖຸສິ່ງຂອງຫຍັງໝົດ. ມາຖ່າຍທຳໃຫ້ແຂກຕ່າງດ້າວ ຂ່າວຕ່າງໄກຮູ້ຈັກ. ອັນນີ້ເພິ່ນວ່າຖ້ຳຫຍັງອຳ? ຖ້ຳເຢັນ. ຖ້ຳເຢັນເນາະ. ຖ້ຳເຢັນ ຖ້ຳເຢັນນີ້ລະ ມັນຊິມີ ນີ້ເດ້ ນີ້ ນີ້ ນີ້ເດ້ ມັນຊິມີສາຍຮ້ອງເດີ ສາຍຮ້ອງລົງໄປ ແລ້ວກໍຖືວ່າເວົ້າພາສາພື້ນບ້ານເຮົາລະແມ່ນຍອດນ້ຳຄຳ. ຊື່ມັນລະນ້ຳຄຳ ນ້ຳຄຳໃຫຍ່ ສາຍຫ້ວຍນ້ຳຄຳ. ໂອ້ຍ ຍາວກວ້າງໄກ. ເດືອນ 4 ເດືອນ 5 ກໍບໍ່ໄດ້ບົກ ນ້ຳມັນໄຫຼຕະຫຼອດ. ມັນເປັນຮ່ອງ ແລ້ວກໍຂຶ້ນມານີ້ ແລ້ວກໍມີຖ້ຳ ມີຫີນ ແລ້ວເຂົ້າໄປໃນນີ້ລະ ພໍ່ບ້ານພໍ່ຫຼໍ່ລະຊິບໍ່ໄດ້ລົງ ເພາະວ່າເປັນຕາຢ້ານຕາກົວເນາະ. ເບິ່ງຂ່າວກໍປະອອກມາດຽວນີ້ ມີຢູ່ 5-6 ວັນ ພໍ່ບ້ານພໍ່ຫຼໍ່ກໍຕິດຕາມຂ່າວວ່າ ປະຊາຊົນຢູ່ເໜືອພຸ້ນລະເນາະ ເມືອງຫຍັງ ໄຊສົມບູນເນາະ ເຂົ້າຖ້ຳເຂົ້າເຫວ ເຂົ້າໄປຫາສັດສາວາສິ່ງຫັ້ນລະ ຫຼືວ່າໄປຫຍັງຕ່າງໆຫັ້ນລະ ແລ້ວກໍເລີຍຕິດຖ້ຳ ເຮັດໃຫ້ອັນນະ ພວກກູ້ໄພທີ່ເດີນທາງມາຈາກປະເທດເພື່ອນບ້ານ ຄືປະເທດໄທເນາະ ກໍຫຼາຍຊີວິດ ມາແລ້ວມາເບິ່ງແລ້ວກໍ ໂອ້ຍ ລຳບາກຍາກບົນເນາະ ທາງເຂົ້າມັນແຄບ ມີພຽງແຕ່ 50-60 ເຊັນ ຊິເປ້ຊິອອງ ຖັງອົກຊີເຂົ້າໄປກໍບໍ່ໄດ້ເນາະ ເອົາເຄື່ອງອຸປະກອນໄປກໍແຕ່ຄັນກະໂຕນີ້ກໍຍັງໄດ້ບີບເຂົ້າເນາະ ບີບເຂົ້າບີບອອກ ພ້ອມດ້ວຍນ້ຳ ຈູບນ້ຳມາແລ້ວ ແລ້ວກໍເປັນຕົມເປັນໂຄນ ເພື່ອຊິໄດ້ພົບໄດ້ພໍ້ເຈັດຊີວິດ ແລ້ວກໍໃຊ້ເວລາບໍ່ແມ່ນທຳມະດາເນາະ. ມື້ນີ້ກໍພໍ່ບ້ານພໍ່ຫຼໍ່ລະຊິບໍ່ໄດ້ເຂົ້າ ຢ້ານມັນເປັນຄືວ່າຫັ້ນລະເນາະ. ລາງເທື່ອໂຊກບໍ່ດີ ກໍແມ່ນຢູ່ ຈິດໃຈເຮົາບໍ່ໄດ້ມາຫວັງຈະເອົາວັດຖຸສິ່ງຂອງຫຍັງ ຢາກມາຖ່າຍທຳໃຫ້ແຂກຕ່າງດ້າວຂ່າວຕ່າງໄກມາຮູ້ຈັກ ໃນແມ່ນຮູ້ຈັກແລ້ວເພິ່ນກະບາງເທື່ອເພິ່ນກະມາກາບມາໄຫວ້ ມາປົວມາແປງ ມັນກະຈະເລີນຮຸ່ງເຮືອງ. ເພິ່ນມາເພິ່ນກະບໍ່ໄດ້ມານັ້ນດອກ ຖ້າຜູ້ຫຼັກຜູ້ໃຫຍ່ເພິ່ນມາກະມີເພິ່ນມາກາບມາໄຫວ້ມາຂໍພອນສິ່ງສັກ ໂອ້ ມັນຮອຍໄກ່ ຮອຍໄກ່ ຮອຍໄກ່ປ່າ ທ່ານຜູ້ຊົມເອີຍ ຮອຍໄກ່ປ່າ ຮອຍໄກ່ປ່າຊະ. ແຕ່ວ່າການມາຊອກຫາວັດເກົ່າແກ່ເນາະ ຊອກຫາຖ້ຳນ້ຳເຢັນ ຖ້ຳວັງນ້ຳເຢັນ ແລ້ວກະໄດ້ໃຫ້ຊາວບ້ານເພິ່ນຜູ້ໜຶ່ງເນາະ ເປັນຜູ້ນຳທາງມາ ແລ້ວທ່ານພໍ່ບ້ານພໍ່ຫຼໍ່ທ່ານເຫັນແຕ່ຖ້ຳນ້ຳເຢັນ ລະວ່າຊິໄປຊອກຫາວັດທີ່ເກົ່າແກ່ຕັ້ງແຕ່ຄາວພຸ້ນລະ ດຶກດຳບັນພຸ້ນລະ ແຕ່ຜູ້ເຖົ້າຕານາຍໄປມາ ແລ້ວທາງຂ້າພະເຈົ້າຈັກເປັນຫຍັງບາດນະ ເມື່ອຍ ໄປໄດ້ໂຍບໜຶ່ງເມື່ອຍ ໄປໄດ້ສອງໂຍບເມື່ອຍ ແລ້ວກໍເລີຍຊວນທາງນາຍທາງນີ້ນະເນາະ ລົງມາ. ປັດຈຸບັນນີ້ນະ ຍັງນັ່ງສະເມື່ອຍຢູ່ ແຕ່ວ່າຮອດທາງນ້ອຍແດ່ແລ້ວ ທາງຊຸມຊົນເພິ່ນຫຼຸດໄປເຮັດແຫຼ່ງທ່ອງທ່ຽວ ແຕ່ເພິ່ນຍັງບໍ່ໄດ້ສຳເລັດ. ການຖ່າຍທຳນີ້ກໍຂໍອະນຸຍາດບັດໄພ ບໍ່ໄດ້ຖ່າຍເຕັມເມັດເຕັມໜ່ວຍເນາະ ພໍແຕ່ປະມານນັ້ນລະ. ຈາກນີ້ໄປ ຂໍອະນຸຍາດນຳທ່ານ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ຄຳວ່າ ສະບາຍດີ ສະຫວັດດີ.